ເຕີມເງິນ 10,000 ເພັດ ເພື່ອມາຈັດສະກິນຫຼາຍສະກິນ, ບໍ່ວ່າຈະເປັນສະກິນຄໍແລັບ ຫຼື ຄອເລັກເຕີ ຫຼືວ່າສະກິນຕ່າງໆ, ບໍ່ວ່າຈະເປັນສະກິນແສງດາວ, ສະກິນຣີຊີຊັນ, ສະກິນຊີຊັນຕ່າງໆ ເຮົາຈະຈັດທັງໝົດເລີຍ. ຄລິບນີ້ອາດຈະຍາວໜ້ອຍໜຶ່ງ ປະມານ 12 ນາທີ, ອາດຈະຍາວທີ່ສຸດຕັ້ງແຕ່ເຮົາເຄີຍເຮັດມາ, ເພາະວ່າຄລິບນີ້ອາດຈະໄດ້ສະກິນຫຼາຍສຸດຕັ້ງແຕ່ເຮົາເຮັດມາແລ້ວ ຄລິບດຽວ 10 ກວ່າສະກິນ, ສະກິນແລໆ ມີສາມສະກິນທີ່ໄດ້ມາທັງໝົດ. ຄລິບນີ້ເຮົາອາດໃຊ້ສູດປະຢັດໜ້ອຍໜຶ່ງ, ມີທັງເຕີມເຂົ້າໃຫ້ເບິ່ງແດ່ໃນຄລິບ, ບາງອັນເຮົາກະສຸ່ມມື້ລະຄັ້ງພາຍນອກ, ແຕ່ໂດຍລວມແລ້ວກະຈະຢູ່ຊ່ວງປະມານ 10,000 ເພັດ ຈະໄດ້ມາ 10 ປາຍສະກິນ, ສະກິນແລໆ ຈະປະມານສາມສີ່ສະກິນ. ຖ້າໃຜຢາກໃຊ້ສູດປະຢັດກະເຮັດຕາມໄດ້, ສຸ່ມມື້ລະຄັ້ງໄປ, ບັດມັນເບິດເວລາອີ່ຫຼີ ເຮົາຈຶ່ງເຕີມອັດເອົາບາດດຽວ, ແລ້ວກະໃຊ້ຕົວຟຣີ ໃຊ້ອີ່ຫຍັງຊ່ອຍມັນ, ມັນຈຶ່ງໄດ້ປຽບໜ້ອຍໜຶ່ງ. ແຕ່ວ່າມັນກະເຮັດໄດ້ພຽງໂຕແລກເທົ່ານັ້ນ, ໂຕທີສອງ ຈົນຮອດໂຕທີຫ້າກະໄດ້ເຕີມສົດໆ. ສະກິນໂຕບິງໂກກະໄດ້ມາສອງສະກິນ, ສະກິນຄອເລັກເຕີກະໄດ້ມາໜຶ່ງສະກິນ. ໂຕບິງໂກເຮົາມີມາແລ້ວສອງອັນ, ເພາະວ່າມັນໜ້າຈະເຄີຍມາ ມີມາແລ້ວຮອບໜຶ່ງ. ສ່ວນພວກສະກິນ 20 ແຕ້ມ 40 ແຕ້ມ 200 ແຕ້ມ 100 ແຕ້ມ 400 ແຕ້ມ ເຮົາໄດ້ມາຫຼາຍ, ໜ້າຈະເກີນ 10 ສະກິນພຸ້ນແຫຼະ, ພວກລະດັບພວກ 100 ແຕ້ມ. ສ່ວນສອງສາມພັນນີ້ມີແຕ່ສາມສີ່ສະກິນ. ບໍ່ໄດ້ເຮັດຄລິບລົງດົນ, ຍອດຄົນເບິ່ງຄືຊິຕົກຮວບເລີຍແຫຼະເນາະ, ບໍ່ໄດ້ເຮັດດົນເຕີບ, ບໍ່ຄ່ອຍມີເວລາວ່າງແດ່, ອອກວຽກໜຶ່ງຕຳວຽກໜຶ່ງ, ອອກວຽກໜຶ່ງຕຳວຽກໜຶ່ງ. ຊ່ວງນີ້ແທບຈະຫາເວລາວ່າງໃຫ້ຕົວເອງພັກຜ່ອນບໍ່ມີ, ໄດ້ນອນມື້ 3 4 5 ຊົ່ວໂມງ. ດຽວຖ້າມື້ໃດເຮົາວ່າງ, ເຮົາຈະພະຍາຍາມເຮັດຄລິບລົງຫຼາຍໆ ເພື່ອໃຫ້ແຟນຄລັບ ຫຼືວ່າ FC ທີ່ຍັງຕິດຕາມຢູ່ໄດ້ມີຄລິບເບິ່ງ ຫຼືວ່າເບິ່ງຄລິບມ່ວນໆໄດ້. ບໍ່ວ່າຈະເປັນສະກິນໃດ ເຮົາກໍໄດ້ເໝົາຕູ້ທັງໝົດ, ບໍ່ວ່າຈະເປັນຄອເລັກເຕີ ຫຼືວ່າສະກິນຄໍແລັບຕ່າງໆ. ໂຕບິງໂກ ເຮົາກໍຍັງໄດ້ສີ່ຫ້າເທື່ອຈຶ່ງບິງໂກ, ມີແຕ່ຮອບແລກມັນບິງໂກໄວ້ສາມສີ່ເທື່ອບໍ ບໍ່ແນ່ໃຈ. ຊ່ວງນີ້ສະກິນຄອເລັກເຕີມາລັວໆເລີຍ ກັບພວກວາບ ພວກອີ່ຫຍັງຕ່າງໆ, ແຕ່ຍັງບໍ່ທັນເຕີມເອົາເທື່ອ. ມີຂ່າວດີມາບອກເດີ ສຳລັບໃຜຢາກໄດ້ ID ນີ້, ID ນີ້ເຮົາຈະເປີດປະມູນປະມານມື້ອື່ນຕອນເຊົ້າ ຫຼືວ່າມື້ນີ້ຕອນເດິກ ເຮົາຈະເປີດປະມູນ ID ໂຕນີ້. ເປີດປະມູນໃນລາຄາ 0 ກີບເລີຍ, ໃຫ້ບິດຂຶ້ນຮອບລະ 200,000. ຫຼັງຈາກເບິດເວລາປະມູນແລ້ວ, ໃຜທີ່ໃຫ້ຍອດສູງສຸດແມ່ນຜູ້ນັ້ນຈະໄດ້ໄປເລີຍ. ບໍ່ວ່າຈະປະມູນໄດ້ໄປໃນ 10,000 ກີບ ຫຼື 20,000 ກີບ, ເຮົາກໍປ່ອຍໃຫ້ທັນທີ. ເຮົາຈະໃຫ້ເວລາປະມູນຢູ່ປະມານ 7 ມື້, ເລີ່ມຕົ້ນ 0 ກີບ, ບິດເທື່ອລະ 200,000, ເກທັບກັນໄປເລື້ອຍໆ, 200,000 400,000 600,000 800,000 ຈົນໄປຮອດມັນຕັນຢູ່ເທົ່າໃດ, ຈົນເວລາເບິດກໍມັນຈະປະມານນັ້ນ. ສຳລັບໃຜທີ່ປະມູນແມ່ນຫ້າມປະມູນຫຼິ້ນປະມູນຫົວ, ຖ້າວ່າປະມູນແລ້ວບໍ່ເອົາ, ເຮົາຈະແຈ້ງຄວາມ ຫຼືວ່າດຳເນີນຄະດີ. ຫຼັງຈາກທີ່ປະມູນແລ້ວຕ້ອງໂອນເງິນມາທັນທີ ແລ້ວເຮົາກໍສົ່ງ ID ໄປໃຫ້ ຫຼືວ່າປ່ຽນເມວໃຫ້. ຫຼືວ່າຖ້າໃຜສະດວກກະມາເບິ່ງໂຕຈິງ, ມາເອົາໂຕຈິງເລີຍ, ແຕ່ຫ້າມປະມູນຫຼິ້ນເດັດຂາດ. ຖ້າກົດຂອງການປະມູນກໍຄືຜູ້ທີໜຶ່ງ ຫຼັງຈາກທີ່ໄດ້ປະມູນແລ້ວ ເຮົາຈະແຊັດຫາ ໂທຫາ. ຖ້າວ່າບໍ່ໂອນ ຫຼືວ່າບໍ່ຈ່າຍ ຫຼືວ່າບໍ່ມາເອົາພາຍໃນໜຶ່ງມື້, ເຮົາຈະແຈ້ງຄວາມ ຫຼືດຳເນີນຄະດີທັນທີ, ແລ້ວເຮົາຈະມອບສິດໄປໃຫ້ຜູ້ທີສອງທີ່ໄດ້. ຖ້າຜູ້ທີສອງບໍ່ເອົາອີກ, ເຮົາກໍດຳເນີນຄະດີແຈ້ງຄວາມ ແລ້ວກໍໄປຕົກຢູ່ຜູ້ທີສາມເລື້ອຍໆ ຈົນລາມລົງໄປຈົນຮອດທີສີ່ ທີຫ້າ. ເພາະວ່າເຮົາຈະບໍ່ໄດ້ເຮັດປະມູນໃໝ່, ເຮົາຈະເຮັດປະມູນດຽວແລ້ວກໍຈົບເລີຍ. ຜູ້ໃດບໍ່ເອົາກໍໃຫ້ຜູ້ຕໍ່ໄປ ຕໍ່ໄປທີ່ເຂົາເຈົ້າປະມູນ ປະມານນັ້ນ. ແຈ້ງຄວາມນີ້ເຮົາຖືວ່າດຳເນີນຈົນສຸດຄວາມສາມາດເລີຍ, ຈົນເຂົ້າຄຸກເຂົ້າຕາລາງພຸ້ນແຫຼະ ຄັນວ່າໄປປະມູນຫຼິ້ນ. ແລ້ວກໍອີກຢ່າງໜຶ່ງ ບໍ່ໃຫ້ເອົາເຟສທີ່ລັອກໂປຣໄຟມາປະມູນ, ຕ້ອງເອົາເຟສທີ່ມີໜ້າປົກແທ້ມາປະມູນ, ເພາະວ່າເອົາເຟສໜ້າປົກ ຕິດໂປຣໄຟມາ ເຮົາເຊັກປະຫວັດບໍ່ໄດ້, ເຮົາບໍ່ຮູ້ວ່າໜ້າເຊື່ອຖືສ່ຳໃດ. ການປະມູນເຮົາຈະເຮັດຄ້າຍໆກັບເຮົາປະມູນເຄື່ອງສຽງເລີຍ. ເຄື່ອງສຽງເຮົາເຮັດມາ 30 ກວ່າລ້ານ, ປະມູນຈົບໄປທີ່ 15 ລ້ານ, ເກທັບກັນໄປເລື້ອຍໆ ຈົນກວ່າເວລາເບິດ. ເຄື່ອງສຽງເຮົາໃຊ້ເວລາ 3 ມື້, ລາຄາມັນຈະຢຸດຢູ່ປະມານ 15 ລ້ານ, ກໍເລີຍວ່າປິດໄປທີ່ 15 ລ້ານ, ໄປສົ່ງເພິ່ນໃຫ້ເຖິງທີ່ລຽບຮ້ອຍ. ລຳໂພງໂຕນີ້ ຫຼັກການຈະຄ້າຍໆກັນ, ເກທັບກັນໄປເລື້ອຍໆ, ຜູ້ໃດໄດ້ກໍຜູ້ນັ້ນມາເອົາ, ໂອນເງິນໃຫ້ ແລ້ວກໍເອົາ ID ໄປ ຫຼືວ່າມາຈ່າຍເງິນໂຕຈິງຢູ່ນຳເຮົາໄດ້ເລີຍ. ໄປຕິດຕາມຊ່ອງທາງຕ່າງໆຂອງເຮົາໄວ້, ຍັງບໍ່ໝັ້ນໃຈເທື່ອວ່າຈະໂພສປະມູນຜ່ານຊ່ອງທາງໃດ. ເພຈທີໜຶ່ງແມ່ນເພຈມິສເຕີບອສ ຈຳໜ່າຍຄອມພິວເຕີໄວ້ສຳລັບຂາຍຄອມພິວເຕີ ແລະ ອຸປະກອນຄອມພິວເຕີຕ່າງໆ. ເພຈທີສອງຈະເປັນ BSPJ Shop ຈະເປັນຂາຍອຸປະກອນເດັກນ້ອຍ, ລຳໂພງເດັກນ້ອຍ ແລະ ເຄື່ອງໃຊ້ຕ່າງໆ. ສ່ວນເພຈທີສາມຈະເປັນມິສເຕີບອສເກມເມີ ໄວ້ລົງຄລິບເກມ ຫຼືວ່າໂພສຂາຍ ID ເກມຂອງຕົວເອງ ຫຼືວ່າລົງຮູບອີ່ຫຍັງຕ່າງໆ. ແຕ່ວ່າເຮົາບໍ່ແມ່ນພໍ່ຄ້າແມ່ຄ້າ, ບໍ່ໄດ້ຮັບຊື້ຂາຍ ID ເກມ, ບໍ່ມີ ID ເກມຕາມງົບທີ່ແຊັດມາຖາມ, ແລ້ວກໍບໍ່ໄດ້ຮັບຊື້ ID ເກມຕ່າງໆນຳ, ບໍ່ຕ້ອງແຊັດມາຂາຍໃຫ້ກໍໄດ້. ຫຼາຍຄົນມັກແຊັດມາຖາມຊື້ຖາມຂາຍ, ບອກໄວ້ເລີຍວ່າບໍ່ມີ ID ໃຫ້ຂາຍ, ບໍ່ມີ ID ໃຫ້ຊື້ເນາະ. ສ່ວນຫຼາຍເຮົາມີແຕ່ຂາຍ ID ຂອງຕົວເອງ. ແຕ່ກ່ອນຖ້າໃຜຕິດຕາມເຮົາມາປີປາຍ ຫຼືວ່າຕິດຕາມເຮົາມາດົນໆ ຈະຮູ້ດີວ່າເຮົານີ້ຈະມີ ID ສາມ ID. ID ທີໜຶ່ງກໍຄືໂຕຫຼັກນີ້, ID ທີສອງກໍຄືໂຕແສນແຕ້ມ, ສ່ວນ ID ທີສາມກໍໂຕ 80,000 ແຕ້ມຫັ້ນ. ໂຕແສນແຕ້ມເຮົາປ່ອຍໄປແລ້ວ 6 ລ້ານ, ສ່ວນໂຕ 80,000 ແຕ້ມເຮົາປ່ອຍໄປເທົ່າໃດ 2-3 ລ້ານເບາະ. ສ່ວນໂຕ ID ຫຼັກນີ້ເຮົາເຄີຍໂພສຂາຍໄປ 55 ລ້ານ, ແຕ່ວ່າມີຄົນຕໍ່ລອງໄປ 48 ລ້ານ, ແຕ່ວ່າເຂົາເຈົ້າຢາກຈ່າຍເງິນສົດພຽງແຕ່ 35 ແລ້ວກະເອົາໂທລະສັບໄອໂຟນມາເທີນອີກ. ເຮົາກະເລີຍຍັງບໍ່ທັນໄດ້ຮັບເທື່ອ ເພາະວ່າເຮົາຢາກໄດ້ເງິນສົດເປັນກ້ອນ. ມີຄົນເຄີຍໃຫ້ໄປ 48 ແລ້ວ ແຕ່ວ່າເຂົາຢາກເທີນໂທລະສັບ ແລ້ວກະຈ່າຍເງິນສົດ 30 ປາຍ. ໄອດີນີ້ພໍ່ຄ້າແມ່ຄ້າເຄີຍຖາມຊື້ປະມານ 30 ລ້ານ 35 ລ້ານ. ມາຖ້າລຸ້ນນຳກັນວ່າຈົບປະມູນມັນຈະໄດ້ເທົ່າໃດ. ມາຖ້າລຸ້ນຖ້າມ່ວນນຳກັນ. ບອກໄວ້ເລີຍວ່າຢູ່ອິນໂດ ຫຼືວ່າຢູ່ປະເທດໄທ ໄອດີລະດັບ 570,000 ແຕ້ມ ຫຼືວ່າໄອດີທັອບ 5,000 ຂອງໂລກແບບນີ້ບໍ່ຕ່ຳກວ່າ 100,000 ບາດແນ່ນອນ. ຄັນໃຜໄປປະມູນແລ້ວໄດ້ໄປໃນລາຄາ 10 20 ລ້ານນີ້ຖືວ່າໂຄດຄຸ້ມ. ເຖິງຈະເປັນ 30 ຫາ 40 ລ້ານກໍຖືວ່າໂຄດຄຸ້ມຢູ່ດີ. ເພາະວ່າໄອດີລະດັບນີ້ພວກເຈົ້າໄປເຕີມເອງນີ້ມັນບໍ່ຕ່ຳກວ່າ 300 ລ້ານ. ຂ້ອຍເຕີມມານີ້ 300 ກວ່າລ້ານແລ້ວ. ໃຜຊິວ່າຂີ້ໂມ້ກໍວ່າໂລດ, ແຕ່ຂ້ອຍເຕີມໄປແທ້ໆນີ້ແຫຼະ. ສະເພາະ 2025 ຢ່າງດຽວ ເຮົາກໍເຕີມໄປ 104 ລ້ານລະ, 104 105 ລ້ານລະ. ຍັງບໍ່ລວມປີກາຍນີ້ທີ່ເຮົາເລີ່ມເຮັດຄລິບໃໝ່ໆ ເຮົາເຕີມຄລິບລະເປັນໝື່ນ 20,000 30,000 ເພັດ. ປີກາຍນີ້ເປັນຊ່ວງເຮົາຈັດໜັກທ້າຍປີ, ຕັ້ງແຕ່ເດືອນ 9 ຈົນຮອດເດືອນ 12 ຫັ້ນກໍເບິດເປັນ 100 ກວ່າລ້ານລະ. ວ່າຊ່ວງເຮົາເຮັດຄລິບແລກໆ ເຮົາເຕີມໜັກ ຢາກໃຫ້ຄົນຮູ້ຈັກຫຼາຍ. ແລ້ວກໍມາປີ 2025 ນີ້ ເຕີມມາໄລຍະເວລາທັງໝົດ 10 ເດືອນ ກໍເບິດໄປ 104 105 ລ້ານລະ. ຄັນລວມທຸກເກມກໍ 110 ປາຍລ້ານລະ ສະເພາະປີນີ້. ຍັງບໍ່ລວມຕັ້ງແຕ່ເຮົາເຕີມຍັງບໍ່ທັນເຮັດຄລິບມັນອີກ. ເຮົາຫຼິ້ນມາ 8 9 ປີ ເຮົາເຕີມກ່ອນໜ້ານັ້ນກໍເປັນ 100 ລະ. ເວົ້າງ່າຍໆ ເຮົາເຕີມລວມກັນມາທັງໝົດນີ້ນະ ມັນບໍ່ຕ່ຳກວ່າ 300 ລ້ານແລ້ວ ໄອດີນີ້ນະ. ຄັນໃຜໄດ້ໄປໃນລາຄາ 30 40 ລ້ານນີ້ ສ່ຳກັບ 10% ຂອງເຮົາເຕີມໄປທັງໝົດຂອງມັນ. ເວົ້າງ່າຍໆ ເຖິງພວກເຈົ້າຈະໄດ້ໄປໃນລາຄາ 30 40 ຫຼື 10 20 ລ້ານ, ພວກເຈົ້າກໍບໍ່ໄດ້ຮອດ 10 20% ຂອງທີ່ຂ້ອຍເຕີມ 2025 ຊ້ຳ. ຖ້າວ່າລວມທັງໝົດກໍ 300 ກວ່າເດ້. ຄັນຕີເປັນເງິນບາດກໍປະມານ 500,000 ກວ່າບາດພຸ້ນແຫຼະ, 4 500,000 ກວ່າບາດ. ຖ້າເປັນໂດລາກໍປະມານ 20,000 ກວ່າໂດລາ ປະມານນັ້ນ. ບໍ່ແມ່ນ ໝື່ນກວ່າໂດລາ. ແລ້ວກໍໄປຕິດຕາມສອງເຟສຫຼັກກັບເຟສສຳລອງເຮົາແດ່ເດີ. ບາງເທື່ອເຮົາບໍ່ໄດ້ໂພສທາງເພຈ, ບາງເທື່ອເຮົາມາໂພສປະມູນຜ່ານທາງເຟສສຳລອງ ຫຼືວ່າເຟສຫຼັກ. ຄົນຈຶ່ງຈະບໍ່ງົງວ່າມັນຢູ່ຊ່ອງທາງໃດກັນແທ້. ໄປຕິດຕາມໄວ້ທັງຫ້າຊ່ອງທາງໂລດ. ໄອດີສຸດຄຸ້ມແບບນີ້ບໍ່ຄ່ອຍມີຄົນເອົາມາປະມູນແນ່ນອນ. ລະດັບ 570,000 ແຕ້ມ ທັອບ 5,000 ຂອງໂລກ. ມີສະກິນລວມທັງໝົດ 840 ສະກິນ. ຖ້າວ່າພວກເຈົ້າເອົາໄປເຕີມເພັດໃສ່ປະມານ 2 30,000 ເພັດ ແລ້ວໄປເໝົາສະກິນພວກ 200 400 ແຕ້ມຢູ່ໃນຮ້ານຄ້າຫັ້ນ ປະມານ 35 ສະກິນ, ສະກິນພວກເຈົ້າກໍຈະເພີ່ມເປັນ 875 ສະກິນ, 880 ສະກິນ. ທັອບໂລກພວກເຈົ້າກໍຈະຂຶ້ນໄປອັນດັບ 4,000 ພຸ້ນແຫຼະ. ສຳລັບເຮົາ ເຮົາເຊົາຫຼິ້ນແລ້ວ ເຮົາເຕີມສ່ຳນີ້ກໍຖືວ່າໜັກແລ້ວ. ເຕີມໄປກໍບໍ່ໄດ້ຫຼິ້ນ ໃຫ້ແຕ່ນ້ອງຊາຍກັບຫຼານຫຼິ້ນ ກໍເລີຍວ່າບໍ່ໄດ້ເຕີມເອົາ 35 ສະກິນໂຕນັ້ນ 2 30,000 ເພັດກໍເໝົາໄດ້ໝົດແລ້ວ. ເວົ້າງ່າຍໆ ພວກເຈົ້າຊື້ໂຕນັ້ນແລ້ວ ສະກິນພວກເຈົ້າເກືອບ 900 ສະກິນພຸ້ນແຫຼະ, ທັອບໂລກກໍຊິຂຶ້ນເປັນ 4,000 ພຸ້ນແຫຼະ. ໃຜໄດ້ໄປຄຸ້ມແນ່ນອນ, ໃຄກ່ອນໄປເຕີມເອງ 100 ເທົ່າ. ໃຜຕິດຕາມມາດົນຈະຮູ້ດີວ່າເຕີມໜັກເຕີມດີ ເຕີມຕະຫຼອດສ່ຳໃດ. ເຖິງບໍ່ມີເວລາກໍພະຍາຍາມເຕີມ ແລ້ວກໍອັດຄລິບມາລົງໃຫ້ເບິ່ງເລື້ອຍໆ. ມີຂ່າວວ່າ Attack on Titan ຈະມາເດືອນ 11 ເດືອນ 12 ພໍດີໄອດີນີ້ຂາດສະກິນ Attack on Titan. ຖ້າວ່າຊື້ໄປແລ້ວກໍໄປເໝົາສະກິນ Attack on Titan ມາໃສ່ ກໍຖືວ່າສົມບູນແລ້ວ. ສະກິນອານິເມະກໍຖືວ່າເກືອບຄົບພຸ້ນແຫຼະ ຄັນໄດ້ Attack on Titan ມາ. ໄດ້ຍິນວ່າປີໜ້າມັນຊິຄໍແລັບກັບ One Piece ກໍບໍ່ແນ່ໃຈຄືກັນວ່າແມ່ນແທ້ຫຼືວ່າແມ່ນຂ່າວປອມ. ໄດ້ຍິນວ່າມັນຈະມີອັນດັບຂັ້ນມາໃໝ່ຫັ້ນນະ, ອັນດັບຄໍເລັກຊັນເຮົາຫັ້ນນະມາໃໝ່ ອັນດັບທີ 9. ແຕ່ສຳລັບໄອດີນີ້ເຈົ້າຫາຍຫ່ວງໄດ້ເລີຍ, ເຈົ້າໄດ້ໂຕຄໍເລັກຊັນມາໃໝ່ແນ່ນອນ ເພາະວ່າແຕ້ມມັນເກືອບ 600,000 ແຕ້ມແລ້ວ. ເຈົ້າເຕີມເອົາອີກສອງກິດຈະກຳ ແລ້ວກໍເໝົາໂຕໃນຮ້ານຄ້າຫັ້ນ ເຈົ້າກໍສາມາດແຕ້ມທະລຸ 600,000 ແຕ້ມໄດ້ສະບາຍເລີຍ. ຄໍເລັກຊັນໂຕອັນດັບທີ 9 ຫັ້ນ ໜ້າຈະບໍ່ເກີນ 500,000 ແຕ້ມ ຫຼື 400,000 ແຕ້ມຕິ. ມັນເທ່ຢູ່, ໃຈແທ້ກໍຢາກໃຫ້ຄໍເລັກຊັນໂຕນັ້ນມາ ແລ້ວກໍຈຶ່ງໂພສບາດດຽວ, ແຕ່ວ່າມັນອົດໃຈບໍ່ໄດ້ ເພາະວ່າບໍ່ຄ່ອຍໄດ້ຫຼິ້ນຢູ່ແລ້ວ ໄອດີເກມໂມບາຍໂຕນີ້ ເລີຍປ່ອຍອອກ ເສຍດາຍມັນ. ຄລິບນີ້ກໍເຕີມໄປ 10,000 ເພັດ ເພື່ອເອົາຫຼາຍສະກິນ. ຄັນເຕີມຜ່ານໂຕເກມ ຫຼືວ່າຄູດ້າຊັອບ ກໍຈະປະມານ 4 ລ້ານປາຍ, ແຕ່ຖ້າເຕີມຮ້ານນອກກໍຈະປະມານ 3 ລ້ານປາຍ ຫຼື 2 ລ້ານປາຍໆ. ຈະບໍ່ໄດ້ເຕີມ 10,000 ເພັດບາດດຽວ, ເຮົາຈະເຕີມເທື່ອລະຫຼັກຮ້ອຍ ຫຼືວ່າຫຼັກພັນເພັດ, ເພາະວ່າຄລິບນີ້ເຮົາໃຊ້ສູດປະຢັດ, ບໍ່ຄືແຕ່ລະຄລິບທີ່ເຮົາຈະເຕີມອັດເອົາບາດດຽວ. ເຕີມເທື່ອລະຫຼັກຮ້ອຍ ຫຼັກພັນໄປເລື້ອຍໆ. ສູດປະຢັດ ຖ້າເຮົາໃຊ້ສູດເປືອງ ກໍອາດຈະເບິດເພັດຫຼັກ 15,000 ຫາ 20,000 ພຸ້ນແຫຼະ ຈຶ່ງສາມາດໄດ້ສະກິນ 10 ປາຍສະກິນແບບນີ້. ສຳລັບຄົນທີ່ປະມູນໄດ້ ສາມາດມາຮັບເອງໄດ້ ຫຼືວ່ານັດຮັບຢູ່ອາເມຊອນຕ່າງໆໄດ້ ຫຼືວ່າເຂົ້າມາເບິ່ງເອງຢູ່ຮ້ານເຮົາໄດ້ເລີຍ ຫຼືວ່າຢູ່ບ້ານເຮົາໄດ້ເລີຍ, ບ້ານນາຊັບ ເມືອງນາຊາຍທອງ ແຂວງນະຄອນຫຼວງວຽງຈັນນີ້ແຫຼະ. ສຳລັບໃຜທີ່ເຊື່ອໃຈຢູ່ແລ້ວ, ເຮົາມີເພຈຂາຍຄອມ ຜູ້ຕິດຕາມເປັນໝື່ນຢູ່ແລ້ວ, ກໍມີແຕ່ໂອນມາ ແລ້ວກໍສົ່ງເມວມາ, ເຮົາປ່ຽນເມວໃຫ້ ແລ້ວກໍເອົາໄປໃຊ້ໄດ້ເລີຍ. ດຽວເຮົາຈະລົບຊ່ອງທາງຕ່າງໆໃນການຜູກຫັ້ນອອກໃຫ້. ໄວ້ໃຈໄດ້ໂລດເນາະ, ຂາຍຄອມໜ່ວຍ 40 50 ລ້ານ ເຂົາກໍໂອນກ່ອນ ເຮົາຈຶ່ງຝາກໃຫ້. ແລ້ວກໍປະມູນລຳໂພງລາຄາ 15 ລ້ານ ເຂົາກໍໂອນໃຫ້ກ່ອນ ເຮົາຈຶ່ງໄປສົ່ງຄືກັນ. ເພາະວ່າເຄຣດິດການຊື້ຂາຍເຮົາມີ, ເຮົາເຄີຍຂາຍໂທລະສັບ, ຂາຍເກມ, ຂາຍເຄື່ອງສຽງ, ຂາຍລົດຈັກ, ຂາຍທຸກຢ່າງມາກ່ອນແລ້ວ. ພື້ນຖານເຄຣດິດເຮົາມັນພໍມີ ຄົນຮູ້ຈັກຫຼາຍ ກໍເລີຍວ່າເຮັດແບບນີ້ໄດ້. ສຳລັບໃຜທີ່ບໍ່ເຊື່ອໃຈກໍສາມາດເຊັກເບິ່ງເຄຣດິດຕ່າງໆໄດ້ກ່ອນຈຶ່ງມາປະມູນ. ເພາະກໍຢາກໃຫ້ຮູ້ເຄຣດິດຕ່າງໆກ່ອນຫັ້ນແຫຼະ ຈຶ່ງມາລົງມືປະມູນ. ຈັກໜ່ອຍປະມູນໄປແລ້ວບໍ່ກ້າໂອນ ບໍ່ເຊື່ອ ບໍ່ຫັ້ນບໍ່ນີ້ອີກ ມັນຈະເຮັດໃຫ້ເຮົາເສຍເວລາທັງສອງຝ່າຍ. ກໍຈະໃຫ້ເວລາໄລຍະປະມູນດົນ 7 ມື້ນີ້ ກໍຄືບາງຄົນເຂົາບໍ່ໄດ້ມີເງິນຕິດຖົງ ໃຫ້ເວລາເຂົາໄປຂາຍຫັ້ນຂາຍນີ້ອອກມາເພື່ອປະມູນ. ບາງຄົນເຂົາເຈົ້າຊື້ເປັນເຄື່ອງມາໄວ້ຂາຍຢ່າງດຽວ ບໍ່ໄດ້ເອົາແບບເງິນສົດໄວ້ຕິດໂຕໄວ້ຊື້ຕ່າງໆ ກໍເລີຍໃຫ້ໄລຍະເວລາດົນໜ້ອຍໜຶ່ງ 7 ມື້. ຄືເຄື່ອງສຽງເຮົາກໍໃຫ້ໄລຍະເວລາ 3 ມື້ ກໍຖືວ່າໃຫ້ເວລາດົນສຸດແລ້ວແຫຼະເນາະ 7 ມື້ເນາະ. ຄັນສົມມຸດເລີ່ມປະມູນວັນຈັນ ກໍພໍດີວັນຈັນອີກຮອບໜຶ່ງກໍຈຶ່ງໄດ້ຊື້ຂາຍກັນ ກໍມີໄລຍະເວລາຫາເງິນ 7 ມື້. ບາງຄົນມີຄຳກໍໄປຂາຍຄຳມາຊື້ກໍໄດ້ພຸ້ນແຫຼະເນາະ. ການຊື້ຂາຍຂຶ້ນນຳຄວາມພໍໃຈຂອງແຕ່ລະຄົນ ມັນຊິຈົບຢູ່ເທົ່າໃດກໍໃຫ້ມັນຈົບຢູ່ເທົ່ານັ້ນ. ເຮົາບໍ່ໄດ້ຫວັງເອົາເງິນຫຼາຍ ພຽງແຕ່ຢາກແບ່ງປັນໄອດີໃຫ້ຄົນໄປໃຊ້ ເພາະວ່າເຮົາບໍ່ໄດ້ໃຊ້ຢູ່ແລ້ວ ມີແຕ່ນ້ອງຊາຍກັບຫຼານຫຼິ້ນ. ເຂົາເຈົ້າຫຼິ້ນ ເຂົາເຈົ້າກໍຫຼິ້ນຊື່ໆເນາະ ເຂົາເຈົ້າບໍ່ໄດ້ເຕີມເດ ກໍເສຍດາຍມັນ. ເຮົາກໍເຕີມອັດເອົາຕະຫຼອດ ຢ້ານທັອບມັນຕົກຈາກ 5000 ໄປບ່ອນອື່ນເນາະ. ທັອບກໍຈະຢູ່ຊ່ວງປະມານ 4900 5000 4800 5000 4700 5000 ສະຫຼັບໄປສະຫຼັບມາ ເຮົາກໍເລີຍໄດ້ເຕີມສູ້ຕະຫຼອດ. ຖ້າບໍ່ເຕີມສູ້ ທັອບມັນກໍຈະຕົກ. ນີ້ແຫຼະຈຶ່ງຢາກແບ່ງປັນໃຫ້ຄົນອື່ນໄປສູ້ຕໍ່ ເພາະວ່າເຮົາບໍ່ໄດ້ຫຼິ້ນ ເຮົາກໍບໍ່ມີກຳລັງໃຈໃນການເຕີມ ເຮົາບໍ່ຄ່ອຍໄດ້ສຶກສາສະກິນຕ່າງໆ. ມັນກໍຊິຄ້າຍໆແບບຟີລຄົນດາວລົດແຕ່ບໍ່ໄດ້ຂີ່ ສ່ວນຄົນບໍ່ໄດ້ດາວລົດມັນໄດ້ຂີ່ຫັ້ນແຫຼະ. ຍົກຕົວຢ່າງ ແມ່ຊື້ລົດໃຫ້ລູກ ແມ່ດາວລົດໃຫ້ ແຕ່ວ່າລູກໄດ້ຂີ່ຊີ້ນະ ມັນກໍອັນດຽວກັນ. ຈ່າຍເງິນເຕີມເກມໄປຊື່ໆ ແຕ່ບໍ່ໄດ້ຫຼິ້ນເອງ ມັນບໍ່ຄ່ອຍໄດ້ມີຄວາມສຸກ. ເຮັດຄລິບລົງນີ້ກໍບໍ່ຄ່ອຍມີເວລາເຮັດລົງແດ່ ດົນໆຈຶ່ງວ່າງເຮັດຄລິບລົງເທື່ອໜຶ່ງ. ສັງເກດຈາກໄລຍະເວລາການລົງຄລິບຂອງເຮົາໄດ້ ພະຍາຍາມສຸດໆຫາເວລາວ່າງມາລົງຄລິບໃຫ້ ແຕ່ມັນກໍບໍ່ຄ່ອຍມີເວລາວ່າງອີ່ຫຼີ ເພາະວ່າວຽກມັນຫຼາຍ ທັງເຄື່ອງສຽງ ທັງລຳໂພງ ທັງຄອມ ທັງໂທລະສັບ ທັງເກມ PlayStation Nintendo ທັງໂຕະ ທັງຕັ່ງ. ອະນາຄົດແຮ່ງຊິມີລົດຈັກລົດໃຫຍ່ອີກ ມັນຫຼາຍອັນຫຼາຍແນວ ເຮົາເຮັດນຳບໍ່ທັນ. ສ່ຳນີ້ແຫຼະເນາະ ບໍ່ມີຫຍັງຫຼາຍ. ກະຄລິບນີ້ກະຊິມາແຈ້ງວ່າຊິປະມູນໄອດີກັບມາສຸ່ມຕ່າງໆໃຫ້ເບິ່ງ ແລ້ວກະມາອະທິບາຍເລັກໆນ້ອຍໆກ່ຽວກັບການປະມູນໃຫ້ຟັງ. ມີແຕ່ໃຜສົນໃຈກໍໄປຕິດຕາມຫ້າຊ່ອງທາງໄວ້ ດຽວຈະໂພສຄລິບປະມູນ.